ວັນທີ 18 ທັນວາ 2025 ທີ່ຫ້ອງວ່າການປົກຄອງເມືອງສາມັກຄີໄຊ ແຂວງອັດຕະປື ໄດ້ຈັດພິທີເຜີຍແຜ່ນິຕິກຳວ່າດ້ວຍການຕິດຕາມກວດກາ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນຫີນ ແລະ ຊາຍ ຕາມບັນດາສາຍນ້ຳລຳເຊ, ຫ້ວຍນ້ຳ ແລະ ການຄຸ້ມຄອງຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວແຂວງອັດຕະປື. ເປັນກຽດເຂົ້າຮ່ວມຂອງທ່ານ ພອນປະເສີດ ທອງສີທາວົງ ຮອງປະທານແນວລາວສ້າງຊາດແຂວງ, ຫົວໜ້າຄະນະໂຄສະນາ, ສຶກສາອົບຮົມການເມືອງແນວຄິດ ແລະ ເຜີຍແຜ່ນິຕິກຳ. ມີຄະນະຮັບຜິດຊອບຂັ້ນແຂວງເມືອງ ແລະ ຂະແໜງການອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ຜູ້ເຂົ້າຮ່ວມໄດ້ຮັບຟັງຄຳສັ່ງເລກທີ 06/ນຍ ແລະ ຄຳສັ່ງເລກທີ 06/ຈຂອປ ວ່າດ້ວຍການຕິດຕາມກວດກາ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນຫີນ ແລະ ຊາຍ ຕາມບັນດາສາຍນ້ຳ, ຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆ ໃນຂອບເຂດທົ່ວປະເທດ ແລະ ໃນຂອບເຂດທົ່ວແຂວງອັດຕະປື. ເຜີຍແຜ່ແຈ້ງການຂອງຫ້ອງວ່າການສຳນັກງານນາຍົກ ເລື່ອງທິດຊີ້ນຳໃນການຜັນຂະຫຍາຍຜົນກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກ ກ່ຽວກັບການແກ້ໄຂບັນຫາການຂຸດຄົ້ນຄຳຕົກຂ້ອນໃນຂອບເຂດທົ່ວປະເທດ. ເຊິ່ງສະເພາະແຂວງອັດຕະປື, ເຈົ້າແຂວງໄດ້ອອກຄຳສັ່ງໃຫ້ຢຸດຕິຢ່າງຖາວອນໃນການອອກອະນຸຍາດໃຫ້ຂຸດຄົ້ນແຮ່ຄຳຕົກຂ້ອນ ແລະ ຂຸດຄົ້ນຫີນແຮ່ຊາຍທີ່ຕິດພັນກັບແຮ່ຄຳຕົກຂ້ອນທຸກຮູບແບບໃນຂອບເຂດທົ່ວແຂວງ. ໂດຍມອບໃຫ້ພະແນກການທີ່ກ່ຽວຂ້ອງຂອງແຂວງ ແລະ ອົງການປົກຄອງເມືອງຫ້າເມືອງຈັດຕັ້ງປະຕິບັດ, ໂດຍຫ້າມບໍ່ໃຫ້ບັນດາພະແນກການ, ກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ອົງການປົກຄອງຫ້າເມືອງໃນແຂວງອັດຕະປື ສ້າງເງື່ອນໄຂທີ່ເປັນຊ່ອງວ່າງໃນທຸກຮູບແບບທີ່ອຳນວຍຄວາມສະດວກໃຫ້ແກ່ການຂຸດຄົ້ນແຮ່ຄຳຕົກຂ້ອນ ຢູ່ເຂດຫ່າງໄກສອກຫຼີກ ໃນເຂດອ່າງນ້ຳທີ່ເປັນໂຄງການພັດທະນາທີ່ນ້ຳຈະຖ້ວມ, ສ້າງເປັນໂຄງການພິເສດ, ລວມທັງການດູດຫີນແຮ່ ແລະ ຊາຍ ທີ່ນຳໃຊ້ຕະແກງກົນຈັກ, ໂຕະຮ່ອນ, ເຄື່ອງມື ແລະ ອຸປະກອນຕ່າງໆ ຕາມແຄມສາຍນ້ຳ, ແມ່ນ້ຳລຳເຊ, ຫ້ວຍນ້ຳຕ່າງໆ ເພື່ອຈຸດປະສົງຄັດຈ້ອນເອົາແຮ່ຄຳຕົກຂ້ອນຢ່າງເດັດຂາດ. ສຳລັບມາດຕະການຈັດຕັ້ງປະຕິບັດ ໃຫ້ຄະນະສະເພາະກິດເປັນເຈົ້າການເຄື່ອນໄຫວຕິດຕາມກວດກາລາດຕະເວນ ຢູ່ໃນຂອບເຂດພື້ນທີ່ໄດ້ຮັບອະນຸຍາດໃນການສຳຫຼວດ, ຊອກຄົ້ນ, ຂຸດຄົ້ນ ແລະ ປຸງແຕ່ງແຮ່ທາດໃນແຂວງ. ໃນກໍລະນີກວດກາພົບເຫັນປະຊາຊົນບັນດາເຜົ່າ ແລະ ຊາວຕ່າງປະເທດ ທີ່ກຳລັງດຳເນີນການລັກລອບຂຸດຄົ້ນແຮ່ຄຳ ແລະ ແຮ່ທາດອື່ນໆ ແບບຊະຊາຍ ແມ່ນຈະໄດ້ຖືກກັກຕົວເພື່ອດຳເນີນການສືບສວນສອບສວນ ແລະ ນຳເອົາຜູ້ກ່ຽວມອບໃຫ້ອົງການປົກຄອງເມືອງ ແລະ ບ້ານ ປະຕິບັດມາດຕະການກົດລະບຽບຂອງບ້ານ ແລະ ລະບຽບກົດໝາຍ ຕາມແຕ່ລະກໍລະນີໜັກຫຼືເບົາ ແມ່ນຂຶ້ນກັບຮູບການກະທຳຂອງຜູ້ກ່ຽວ. ໃນກໍລະນີຜູ້ກັກຕົວຫາກເປັນຄົນຕ່າງດ້າວຊາວຕ່າງປະເທດ ແມ່ນໃຫ້ດຳເນີນການສືບສວນສອບສວນຜູ້ກ່ຽວຢ່າງລະອຽດ. ໃນເວລາຄະນະສະເພາະກິດລົງເຄື່ອນໄຫວກວດກາລາດຕະເວນຢູ່ພາກສະໜາມ, ໃນກໍລະນີພົບເຫັນແຕ່ເຄື່ອງຈັກ ແລະ ອຸປະກອນຮັບໃຊ້ການລັກລອບຂຸດຄົ້ນແຮ່ທາດ, ບໍ່ພົບເຫັນບຸກຄົນ, ໃຫ້ຄົ້ນຄວ້າພິຈາລະນາຢ່າງເດັດຂາດ, ສາມາດຍຶດຊັບສິນດັ່ງກ່າວເປັນຂອງລັດ.